ເປັນແນວໃດບັດນີ້ຄວາມຄິດ? ເສຍດາຍ. ຕອບສຽງຫຍານເລີຍເນາະ. ກໍຊິເປັນແນວໃດເນາະ. ກໍຄືຊິບໍ່ໄດ້ໄປຫຼິ້ນແລ້ວເນາະບັດນີ້ເນາະ. ເອີ ກໍບໍ່ໄດ້ໄປແລ້ວ ເພິ່ນເອົາລູກເອົາເມຍແລ້ວເນາະ. ແມ່ນໆ ກໍມີແຕ່ວ່າມື້ໜ້າມື້ໃນ ກໍຈະພາໄປຫາທາງພໍ່ຕູ້ອັນໝີເນາະ. ເພິ່ນໄປເຮັດ ເຫັນຢູ່ບໍ່ຄລິບເພິ່ນນະ ພໍ່ຕູ້ໝີນະ ຄືວ່າເຫັນໃນຄລິບອັນບ່າວນອມເພິ່ນ ຄືວ່າໄປຍາມສວນອ້ອຍວະ. ບໍ່ເຫັນ ບໍ່ໄດ້ເບິ່ງ. ໄປນີ້ຈະເຈີຢູ່ບໍ່ເນາະ ຈະພາສາວສັນໄປມື້ໜ້າ. ຈັ່ງວ່າລາວບໍ່ຄ່ອຍຢູ່ເດ້ ລາວໄປເລາະທີ່ສວນອ້ອຍ. ສວນອ້ອຍຢູ່ ໃກ້ສວນຂ້ອຍລະ ຢູ່ແຖວນັ້ນລະ. ລາວໄປເລື້ອຍ ໆ ລາວໄປຍາມຢູ່ສວນອ້ອຍເນາະ. ບາງທີເພິ່ນກໍຢາກໄດ້ລູກຢາກໄດ້ເມຍບໍ່ຈັກ ເພິ່ນຈັ່ງໄປຫາເນາະ ໄອ້ນ້ອງ. ເພິ່ນວ່າມີຜູ້ສາວໄປຫາເພິ່ນເດ້. ຜູ້ສາວໄປຫາບໍ່? ຈັກຜູ້ສາວບ້ານໃດ ວ່າມີຜູ້ສາວມາຫຼິ້ນນຳ. ໂທ້ ມີຜູ້ສາວໄປຫາ ຊິບໍ່ມີລຸ້ນເດ້ເນາະ. ລຸ້ນຕໍ່ໄປ ພີ່ນ້ອງເອີຍ. ຕູ້ໝີໄດ້ຜູ້ສາວໄປຫາ ພີ່ເລີເດ້ເນາະ. ຄັນວ່າຜູ້ນັ່ງຢູ່ນີ້ກໍເປັນລົດຢູ່ບໍ່ ຫຼືວ່າເປັນລົດ? ຜູ້ນັ່ງກໍໄດ້ໄກດອກເນາະ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາສາວໂສດຄົນໜຶ່ງພີ່ນ້ອງ ເພາະວ່າເປີດໃຈໂສດຫຼາຍເດືອນແລ້ວພີ່ນ້ອງ ແຕ່ວ່າເພິ່ນວ່າຍັງບໍ່ມີພີ່ນ້ອງ ຄົນທີ່ວ່າເປັນຕົນເປັນໂຕພີ່ນ້ອງ ແຕ່ວ່າມີຄົນຄຸຍບໍ່ຫຼາຍພີ່ນ້ອງ ປະມານສີ່ຫ້າຄົນພີ່ນ້ອງ ຍັງ ແຕ່ຕອນນີ້ຍັງບໍ່ຕົກລົງ. ຕອນນີ້ເຮົາຈະໄປຖາມຂ່າວ ຖາມຂ່າວວ່າເປັນຈັ່ງໃດ ມື້ໃດຈຶ່ງຊິຕົກລົງ ເອົາ ບໍ່ໄດ້ກະກ່ອນ ດຽວກ່ອນ ດຽວກ່ອນພີ່ນ້ອງ ມັນກໍບໍ່ໄດ້ຈັກທີພີ່ນ້ອງ. ມື້ນີ້ໃຫ້ເພິ່ນຕົກລົງວ່າຈັ່ງໃດກັບຜູ້ບ່າວ ມີຜູ້ບ່າວ ໂອ້ຍ ຫຼາຍບ່ອນຊິໂທຈີບເພິ່ນພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນອມພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າ ສາວໂສດຄົນນີ້ຈະແມ່ນຜູ້ໃດພີ່ນ້ອງ. ອາຍຸກໍຫຼາຍແລ້ວພີ່ນ້ອງ. ໄປ ໄປເບິ່ງ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມນຳກັນເລີຍ. ຄືຊ່ວງນີ້ກໍທາງເຈົ້າກໍໄມ່ໄດ້ເວລາແດ່ເນາະ ໄປປັ່ນຄັນໄຮ່ຄັນນາ. ຍາມເຮັດນາແລ້ວນະ ຍາມເຮັດນາກໍອອກນາ. ໂດຍ ເຈົ້າກໍດຳບໍ່? ດຳ. ບໍ່ໄດ້ຫວ່ານເອົາ? ບໍ່ໄດ້ ບໍ່ຫວ່ານ ມັນບໍ່ພໍໄດ້ຫວ່ານ. ດຳເອົາມັນໄດ້ກວ່ານະ. ດຳເອົາໄດ້ກວ່າ. ແມ່ນ ດຳເອົາໄດ້ກວ່າ ຫວ່ານມັນບໍ່ພໍໄດ້. ນາຫຼາຍຢູ່ບໍ່ຊະ? ກະຫຼາຍຢູ່ ປະມານໄດ້ຢູ່ດອກ 100 ສອບນະ. ສົ່ງກັບເທື່ອ. ໜຸ່ມໄທໜຸ່ມລາວກໍມາຫາໄດ້ເນາະ ເພາະວ່າດຽວນີ້ກໍເດືອນ 5 ພາ 6 ແລ້ວຫັ້ນນະ. ແມ່ນ ມາດຳນາ ມາດຳນາ ຫາຜູ້ໄທຜູ້ຂາດແລ້ວ. ຫາຜູ້ມາໄຖນາໃຫ້ແລ້ວ ມາດຳນາຊ່ອຍນະ. ມີວ່າ FC ທາງອ້າຍນ້ອມເນາະ ຄັນຮັກທາງມັກທາງເອື້ອຍສັ້ນ ເພິ່ນໂສດ 100 ຊະນິດດຽວນີ້ ກາຍພັນຊະນິດອີກ. 100 ຊະນິດ ພັນຊະນິດ ໂສດຈີບໄດ້. ຖ້າໄດ້ຄົນພ້ອມຈະເອົາກັນກັບເຈົ້ານີ້ ແຕ່ເຈົ້າກໍຍັງບໍ່ທັນພ້ອມແມ່ນບໍ່? ເບິ່ງກ່ອນ. ພ້ອມຢູ່ ມີຈິກເບິ່ງ ຍັງບໍ່ມີຄົນເອົາ ຖ້າເບິ່ງເລີຍ. ຄັນເອົານີ້ ຖ້າມີຜູ້ພ້ອມ ຄັນເອົານີ້ ຄັນເພິ່ນເອົານີ້ ເຈົ້າຈະໄປຢູ່ກັບເພິ່ນບໍ່ ຫຼືວ່າເອົາເພິ່ນມາ? ມາຢູ່ເຮືອນພີ້ແລ້ວ. ເອົາເພິ່ນມາຢູ່ເຮືອນພີ້. ແມ່ນ. ແຕ່ວ່າປັດຈຸບັນນີ້ນະ ຢູ່ເຮືອນກັບພີ້ແລ້ວແດ່? ຢູ່ກັບລູກນີ້ແຫຼະ. ຢູ່ກັບລູກ. ມີແຕ່ລູກຜູ້ຍິງ? ຊາຍ ກັບລູກໃພ້. ຊາຍແລ້ວກໍລູກໃພ້ ຊາຍສາມ ຜູ້ຍິງຜູ້ດຽວນະ. ກໍຫຼາຍໆຄົນທີ່ແຊັດເຂົ້າມາຖາມທາງສາວນົກວ່າ ຖ້າວ່າເພິ່ນນີ້ນັດເຈົ້າໄປມຸກດາຫານນີ້ ເຈົ້າຈະໄປຢູ່ບໍ່? ແບບວ່າໄປກິນເຂົ້ານີ້ນະ. ໄປໄດ້. ໄປໄດ້. ຕ້ອງນັດເນາະ. ແມ່ນ. ຕ້ອງຫາມື້. ຕ້ອງຫາມື້ໄປ. ກິນໄກ່. ບາງຄົນກໍຄືເວົ້າຫັ້ນແຫຼະເນາະ ແຊັດມາຖາມທາງເບີ ກໍຫຼືວ່າຄອມເມັນມາຫັ້ນນະ ທາງສາວນົກບໍ່ໄດ້ແຈກທາງຄອມເມັນ ມີແຕ່ວ່າທັກແຊັດມາ ຄັນຖ້າວ່າຢາກໄດ້ທາງເບີສາວສັ້ນແທ້ຫັ້ນນະ ຫຼືວ່າຊ່ອງທາງຕິດຕໍ່ເນາະ. ໂດຍ. ຄັນທາງຄອມເມັນນີ້ນະ ເຮົາມີຈຳເປັນຕ້ອງແຈກກໍໄດ້ ຄັນຖ້າຮັກຈິງ ຫຼືວ່າຈິງໃຈຕໍ່ກັນແຫຼະ ມີແຕ່ວ່າທັກມາຫາທາງຢູທູບເນາະ ມີວ່າທາງອ້າຍນ້ອມ ຫຼືວ່າທາງສາວນົກ ແລະ ທີມງານຫຼາຍໆຄົນ ໄມ່ມີ ພີ່ເລີຍຊິແຈກທາງຄອມເມັນ. ຖ້າຈິງໃຈແລ້ວທັກມາ. ຈິງໃຈກໍຕ້ອງທັກມາແຫຼະ ບໍ່ຈິງ ເພິ່ນກໍຢາກໃຫ້ມາອອກຄລິບຢູ່. ກະຊ່ວງນີ້ກໍຄືວ່າແລ້ວເນາະ ອ້າຍນ້ອມເນາະ ເອົາໄປທາງເຫຼືອບໍ່ໄດ້ແລ້ວ ເພາະວ່າເພິ່ນກໍເຈັບໜັກ. ເຈັບຫຍັງ? ເຈັບ ອົກຫັກ ສາວສັນອົກຫັກ. ອົກຫັກ ອົກຫັກຕົວກ່ອນເນາະ ເມຍປະ. ໂດຍ ໂດຍ ໂດຍ. ອົກຫັກຕົວກ່ອນເນາະ ເມຍປະເນາະ. ເພິ່ນເວົ້າ ລາວເຫັນໄວ້ແລ້ວເນາະ. ມີເຮືອນມີເປັນເລີຍ. ມີແຕ່ວ່າເຈົ້າກໍຍັງເຍອະອັນນັ້ນຢູ່ບໍ່? ຍັງຈະໄປຕໍ່ຢູ່ບໍ່ນີ້ນະ? ຄືວ່າເຫັນໄຖນາ ໄຖແບບວ່າປູກໄປເລີຍນັ້ນນະ ປູກຜັກປູກໝີ່. ອັນໄຖນາຊິປູກມັນໝາກສາລີ ປູກໃນຖົ່ວດິນຫັ້ນນະ. ຈັກໄຮ່ປູກໝາກຖົ່ວດິນນະ? ໄຖນາດຽວ ໄຖເຮັດສວນນະ ຊິປູກໃນຖົ່ວດິນແດ່ ໝາກສາລີແດ່ ໃສ່ນຳກັນຫັ້ນນະ. ມັນບໍ່ມີບ່ອນປູກເດ້ ມັນຫອມ. ນ້ຳມະນາວເດ້ ນ້ຳບໍ່ຖ້ວມ. ກໍເປັ່ງເອົາອອກນີ້ແຫຼະ. ເຮັດເປັນຄູຂຶ້ນບໍ່? ປູກເຖິງຄະນາບໍ່ ຫຼືປູກລຸ່ມໄຮ່ນາ? ເຮັດໄຖໆ ແລ້ວກໍເຮັດຮ່ອງຂຶ້ນ. ເຮັດຄູມັນຂຶ້ນເດ້ ມັນບໍ່ມີບ່ອນປູກເດ້ ເປັນໄຮ່ນາເບິດ. ມັນມະນາວບໍ່? ນ້ຳຖ້ວມກໍຈຳເປັນ. ຢ້ານວ່າຝົນຕົກເລ່ນ. ເຮົາກໍໃຫ້ນ້ຳໄຫຼກາຍເດ້. ມັນບໍ່ເປັນຫຍັງໃນຖົ່ວດິນ. ເປັນນາດິນຊາຍບໍ່? ເຈົ້າຄືມີປູກຢູ່ເດີ່ນຊະ? ໂດຍ ມັນກໍບໍ່ມີ ມີທໍ່ອັນໄຮ່ດຽວ ມັນເປັນແບບໄຮ່ໜຶ່ງ ເຂົາປະເປັນໂລ່ງເລີຍ ເຂົາບໍ່ໄດ້ເຮັດໄຮ່ນາຫັ້ນນະ. ຍາມນີ້ບໍ່ປູກໝາກຖົ່ວດິນນະ? ຍາມນີ້ແຫຼະ ໄຖແລ້ວກໍຊິປູກເກັບຫົວ ແລ້ວກໍ ປູກຄູ່ປີ. ກໍປູກ ຕົກແລ້ງເຮົາກໍປູກຄືກັນ. ຍາມແລ້ງກໍປູກ. ຍາມແລ້ງຫົດ. ຫົດເອົາ. ໂອ້ ອັນຍາມໜານີ້ລະໄມ່ຫົດເນາະ. ຍາມໜານີ້ບໍ່ໄດ້ຫົດ. ປີໜຶ່ງໄດ້ຈັກສອບຖົ່ວດິນ? ຊາປູກເກົ່າກໍໄດ້ຢູ່ ມັນນັ້ນບໍ່ໄດ້ປູກ ປູກປີນີ້ເບິ່ງ ເອື້ອຍເອົາໄປປູກ ບໍ່ໄດ້ປູກປີນີ້ ນ້ຳມັນບໍ່ມີ ນ້ຳຂ້ອຍເບິ່ງຜັກມາຫຍັງ ໝາກເຜັດກໍຕາຍເບິດ ມັນບໍ່ມີນ້ຳຫັ້ນນະ. ໜອງສະກໍບໍ່ມີຫັ້ນ. ເຮົາຈຳເປັນຕ້ອງເອົາໄປປູກຢູ່ປ່າເນາະ. ເອົາໄປປູກແຖວໄຮ່ນາເພິ່ນຫັ້ນນະ. ບ່ອນທີ່ວ່າໄດ້ນ້ຳໄຜຜາສະດົກເນາະ. ຄື ເຂົາມີໜອງແລ້ວເຂົາໄດ້ ຂ້ອຍບໍ່ມີໜອງຫັ້ນນະ. ຄືຊ່ວງນີ້ມັນກໍບໍ່ມີບ່ອນປູກ ມີບ່ອນດຽວ ມີໄຮ່ດຽວນະ. ກໍປູກໄວ້ຊັ້ນແຫຼະ ມັນຫອມ ເປັນນາເບິດແລ້ວກໍປູກມັນບໍ່ໄດ້. ຂະຫຍັນປານນີ້ຍັງບໍ່ໄດ້ທີ່ໄດ້ມາຂໍຢູ່ເນາະ. ເຂົາບໍ່ຢາກໄດ້ແຫຼະ. ເຂົາມີແຕ່ໄດ້ຄົນຂະຫຍັນເນາະ ຊັ້ນເນາະ. ແມ່ນ ເຂົາຢາກໄດ້ຄົນນອນເວັນຢູ່. ຫາຄົນນອນເວັນເນາະ ຫາຄົນຂະຫຍັນຍາກໃດ. ແມ່ນ ແມ່ນ. ເຂົາບໍ່ຢາກໄດ້. ມື້ໜ້າກໍຈະໄດ້ນຳອອກໄປຢູ່ນາພຸ້ນແຫຼະເນາະ ເບິ່ງເພິ່ນ ໄປເດີ ໄປປານ ເບິ່ງໄປຂຸດຄະນາເນາະ. ໄປປານຄະນາ ບໍ່ແມ່ນແທ້ບໍ່ ອັນນີ້ມີແຕ່ເວົ້າວ່າເລື່ອງ ນາບໍ່ໄດ້ໄກວ່າ ນາອອກໄປໃກ້ນີ້ ແຕ່ຂ້ອຍຍ່າງເຂົ້າມາທາງລະນີ້ນະ ເທື່ອລະໜ້ອຍລົງໄປ. ແມ່ນ. ຢູ່ລຸ່ມພຸ້ນ. ແມ່ນ. ລຸ່ມຕົວນີ້ນະ ສຸດນາໄຄທານີ້ກໍເຫາະໂລດ ແຕ່ອັນບ່ອນຕາໜ່າງຫັ້ນເດ້. ກໍແມ່ນໂລດ ໃກ້ໆ ຊື່ໆໄດ໋ ແຕ່ກໍຍັງບໍ່ທັນເຫັນ ເຮົາກໍ ເພາະວ່າແມ່ນມານີ້ກໍເປັນເດືອນແລ້ວເນາະ. ເພາະວ່າ ໃກ້ໜຶ່ງ ນັດໄປກິນກ້ອຍກຸ້ງນານ ອ້າຍນ້ອມກໍໄມ່ໄດ້ໄປຊ້ຳ. ໄປເທື່ອ ຝົນຕົກເລີຍ. ມີແຕ່ຟັງເບິ່ງບໍ່? ແມ່ນ. ບໍ່ ເບິ່ງມັນແດດກ່ອນ. ນ້ຳໜອງອ້າຍນ້ອມ ອັນນ້ຳໜອງອ້າຍນ້ອມໂລດຈົນວ່າເຕັມເລີຍເດ້. ເຕັມເລີຍ. ລົງກິນຫຍ້າແລ້ວວ່າ ລົງກິນຫຍ້າແລ້ວນີ້ ຈັກຜູ້ໃດຈະລົງ. ປີງກໍຫຼາຍ. ວ້າຍ ປີງກໍຫຼາຍ. ນັບມັນເປັນສາຍຫ້ວຍ ຄືທາງສະໜຸກໄປນີ້ເຢີ ທາງເອື້ອຍສັນກັບອ້າຍນ້ອມໄດ້ສອນ ສາຍຫ້ວຍຊ່ຳໂທ. ທາງສະໜຸກຢູ່ຖືຄູ່ຢູ່ເທິງຕະພັງເອງກໍໄດ້. ຢ້ານປີງກໍບໍ່ໄດ້ກິນ. ຂ້ອຍກໍຢ້ານຄືກັນໄດ້ປີງ. ບໍ່ໄດ້ກິນ. ບໍ່ໄດ້ກິນກໍຈັບອັນແຍງໄປໄວ້ຫາຂັນນັ້ນແຫຼະເນາະ ເອົາມາເອງກູ. ຍ່າງໄວ ເຮົາໄປໄວກໍມັນບໍ່ຄົບດອກ ມັນບໍ່ທັນຄົບດອກ. ປ້າ ປີງຄົບວ່ະ. ຢ້ານເດ້. ເຊື່ອກັບອີບູດໄປເຮົາກະ ໄກແຫຼະ ບູດໃສ່ນ້ຳພຽງເອິກ. ໃສ່ຖົງຢາງເລີຍ. ອ້າວ ພີ່ເດ ເຮົາກໍຂຶ້ນ ພີ່ເດ ນ້ຳພຽງເອິກແລ້ວ. ນ້ຳເລິກເລີຍ. ອ້າວ ກະນຸງເສື້ອເໜັບໃນ. ໃຊ່ ເອົາຕັກແຕນເໜັບໃສ່ໂຄໂຮສົ່ງອັນນີ້. ມັນບໍ່ຄົບບໍ່? ຄົບເລີຍ ແນວຢູ່ແລ້ວ. ຕັກແຕນນະ ເອົາຕັກແຕນຫ້ອຍໃສ່ໂຮສົ່ງ. ບໍ່ ລອງເຮັດເດີ ລອງເດີ ລອງເດີ ເຈົ້າກໍໄປສັ່ງເດີມື້ໜ້າ. ອັນນີ້ບໍ່? ອ້າວ ອີ່ຫຼີ ແນວ ຜູ້ນີ້ໄຫ້ຂຶ້ນມາແຕ່ໜອງ. ບໍ່ ກໍມີຈັບໄດ້ ເພາະວ່າຕັກແຕນກັບອັນປີງນະ ກິນຂາວເດ້. ຕັກແຕນນະ ເຮົາຕ້ອງມັດເສື້ອໂຮສົ່ງ ຫຼືວ່າເໜັບເສື້ອຫາເລີກໍໄດ້ຫັ້ນນະ ເສື້ອຖົງສົ່ງ ຖົງເສື້ອກໍໄດ້. ເພາະວ່າຄັນວ່ານ້ຳພຽງພີ້ເນາະ. ແລ້ວຂ້ອຍບໍ່ຈະ ຂ້ອຍຊິຕອງນ້ຳໃຫ້ປີງມາ ແລ້ວເອົາຕັກກະແຕນໃສ່ມັນ ມັນຊິປົບບໍ່? ມັນຊິປົບບໍ່ປີງນະ? ຢ່າລອງເບິ່ງບໍ່ ຢ່າເມີ ຖ່າຍຄລິບໄວ້ເດີ. ຄລິບໃຫ້ເບິ່ງເດີ. ແມ່ນ. ຍັງຢ້ານຢູ່ເດ້ເປັນ. ຢ້ານ ເພາະວ່າຍັງຫຼາຍມື້ຢູ່ ທາງເອື້ອຍສັນເພິ່ນກໍຈະໄປເບິ່ງທາງໄຮ່ທາງນາ ເພາະວ່າເພິ່ນກໍຈະໄປຫາໜໍ່ໄມ້ໜໍ່ໝັ້ນຫັ້ນນະ. ເປັນແລ້ວບໍ່ໜໍ່ໄມ້ນາເຈົ້າດຽວນີ້? ຍັງ ກຳລັງ ໃບມັນກຳລັງແຕກ. ຄົນເຮົາກໍ ໄມ້ ໜໍ່ໄມ້ຫຍັງ? ໄມ້ຫວານ. ໂອ້ ມີແຕ່ໜໍ່ໄມ້ຫວານເນາະ. ຄົນປູກໜໍ່ໄມ້ຫວານ. ຢູ່ຫວ່າງໃດ? ລືມແລ້ວ ທາງສະໜຸກກໍໄປຢູ່ທ້ອງເທີ ໝ່ອງບ້ານໜອງນ້ອຍຫັ້ນແຫຼະ. ຄັນໄປຮອດນີ້ເຫັນຢູ່ທາງເຮົາ ແຕ່ຕອນນີ້ມີຈັກທາງຢູ່ບໍ່? ແຖວບ້ານໜອງນ້ອຍຫັ້ນແຫຼະ. ແຕ່ມື້ນັ້ນກໍຍັງຫຼົງແລ້ວ ຫຼົງບ້ານເພິ່ນ ມື້ມາສອງຄົນຫັ້ນເດ້ ມື້ພົບພາຍຸ. ແມ່ນແລ້ວເນາະ ມື້ຝົນຕົກ. ແມ່ນ. ຈັກຢູ່ຫວ່າງໃດ ຢູ່ເຊິ່ງກັບທາງແວ່ເຂົາໄລ່ອ້ອຍຕົວນີ້ບໍ່? ໂອ້ຍ ບ່ອນແວບເຂົາໜອງນ້ອຍ ບ່ອນສາລາແດງຫັ້ນແຫຼະ. ໝາກແງວກໍຫຼາຍເດ້ຫັ້ນ ໝາກສາລາແດງນະ. ສາລາແດງຫັ້ນເລີຍ. ມີໝາກແງວເດ້ຫັ້ນ. ແມ່ນ. ສອງຕົ້ນເຕັມຕົ້ນ ຄົນເອົາຄູ່ມື້. ຄືຍາມນີ້